ຄົນບ້ານເຮົາ ຄົນບ້ານເຮົາເບິດມີເທົ່ານີ້ ນີ້ ກຸ້ງໄກ່ອັນດຽວ. ມີກະຫຼອກ. ຄົນບ້ານຈອມແຈ້ງເດີ ເບິດມີເທົ່ານີ້. ຄົນບ້ານເຮົາເບິດມີເທົ່ານີ້. ຄົນກະເບິດເທົ່ານີ້ຕິ. ເຄື່ອງຂາຍກະບໍ່ມີເນາະ ລູກຊອກລູກຊີ້ນກະບໍ່ມີບໍ? ເອີຍ ລູກຊອກລູກຊີ້ນກະບໍ່ມີບໍເຮີ້ຍ? ເຮັດມາຂາຍໜ້ອຍແທ້ ເຫັນບໍ່ເຮີ້ຍ? ລູກຊີ້ນກະບໍ່ມີ ບຸນບ້ານເຮົາເບິດເທົ່ານີ້. ນີ້ມີແຕ່ແມ່ເພີໜ້າເພີເວີຢູ່ນີ້ ເບິດເທົ່ານີ້ແຫຼະບ້ານເຮົາເນາະ. ໄປໃສນ້ອງນາຍເດ້ ຂຶ້ນແລ້ວ ນ້ອງນາຍຂຶ້ນບໍ່? ນ້ອງນາຍຂຶ້ນບໍ່? ແຕ່ເກົ່າລາວບໍ່ຂຶ້ນໃດ. ນ້ອງນາຍຂຶ້ນນັ້ນ ປ້າ ມານັ່ງສະຫຼອນຢູ່ໃນນີ້ບໍ່? ໂອ້ ເຂົ້າແລ້ວ ນ້ອງນາຍເຂົ້າແລ້ວ. ຮະ? ເຫັນບໍ່ ຄືເຈົ້າເອົາໄປ ເຫັນ ເຫັນ ເພິ່ນເອົາໄປໃຫ້ຢູ່ອັນໜຶ່ງ. ເຂົາບອກມັນວ່າເອົາໄປໃຫ້ປ້າເຕ້ຍເດີ. ເຫັນ ເຫັນ ຂີ້ຕົມ ເຕ້ຍກໍໄດ້ ເມຍລຸງວ່າເດ້. ຂ້ອຍບອກໃຫ້ເພິ່ນຫາມະຂາມໃຫ້ແດ່ເດີວ່າ ມະຂາມສຸກ. ເອົາມາເລີຍໆ ຊ່ວງນັ້ນ ໃຫ້ເຮົາເທື່ອລະ 10 ພັນ. ມະຂາມສຸກ ຢາກໃສ່ ບໍ່ໄດ້ຫວານນະ ເຮົາຂໍກິນ ບໍ່ໄດ້ຫວານເດ້ ຢາກໄດ້ມະຂາມສົ້ມ ເອົາໄວ້ໃສ່ຕົ້ມໃສ່ແກງ. ໃຫ້ເຮົາເທື່ອລະ 10 ພັນ. ເຫັນຢູ່ມັນເອົາມາ ໃຫ້ມັນເອົາມາແດ່ເດີ. ຊິບອກມັນໄປຫາດອກ. ແມ່ວ່າເອົາໄປໃຫ້ປ້າເຕ້ຍແດ່ ປ້າເຕ້ຍຕົວໃດ? ເມຍລຸງວ່າ ແມ່ວ່າ ເວົ້າຄືບໍ່ເຄີຍເນາະ. ສອງມື້ມັນຫາ ມັນໄດ້ 120,000 ເຮົາບໍ່ຍັງ ຢ່າມັນ ໝົດແລ້ວ ມັນເອົານຳແມ່ອີກ 10 ພັນ. ໂຄດໄວແທ້. ຄົນບ້ານຈອມແຈ້ງ ໂພດ ໃຜກໍວ່າພີ້ວ່າພີ້ ຫາຄົນຊິຂາຍລູກຊີ້ນກໍບໍ່ມີເນາະ. ຊື້ຫຍັງເອີຍ? ກິນອັນນີ້ແລ້ວ ກິນນ້ຳໂຄ້ກຊື້ນີ້ແລ້ວ. ເອົາ ໃຜຊື້? ສາວກະລັນ. ບໍ່ໄດ້ ກິນ ບຸນນ້ອຍໆ ບຸນກອງເຂົ້າ. ໄປມາເຮີ້ຍນະ. ຮະ? ເຄື່ອງຂາຍ ໄປເພິ່ນເບິດ. ຮະ? ເວົ້ານຳແມ່ນີ້ນະເຮີ້ຍນີ້ ໄປເພິ່ນເບິດ. ຄືໄປຫຍັງຕິ ເບີດກິນເປັນຫຍັງເວົ້ານຳນີ້. ສະບາຍດີ ບຸນບ້ານຈອມແຈ້ງເດີ ຄົນຫຼາຍໆ ຄົນຫຼາຍນະ. ມື້ຊະນີ້ ມື້ຈອມແຈ້ງບໍ່ມ່ວນ ຈອມແຈ້ງ ມື້ຊະນີ້ແຫຼະ. ບ້ານນ້ອຍ ບ້ານນ້ອຍໆ ຄົນບໍ່ຫຼາຍ ບ້ານນ້ອຍ ຄົນໃຫຍ່ບໍ່ໃຫຍ່ ຍັກໃຫຍ່ບໍ່ໃຫຍ່ແລ້ວ ກໍສ່ຳໃຈຄົນນີ້ແຫຼະເນາະ. ໂອ້ຍ ເດ້ ຈຳໄປແລ້ວ ສ່ຳນີ້ແລ້ວ. ເອົາໄດ້ສອງຄືນ ຄົນບໍ່ຫຼາຍ. ມີແຕ່ພວກນີ້ລະຊິໄດ້ເງິນຢູ່.